າວລາວເຖິງກັບອຶ້ງເມື່ອໄດ້ເຫັນຫ້າສິ່ງທີ່ທາງປະເທດໄທລ້ຳກວ່າເພື່ອນບ້ານ. ໂອ້ໂຫ ນີ້ປະເທດໄທໄປໄກຂະໜາດນີ້ແລ້ວຫວາ? ສະບາຍດີ ກາບສະຫວັດດີ FC ທີ່ຮັກທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງທອງສີສາວລາວ. ສຳລັບມື້ນີ້ກໍມາພົບມາພໍ້ກັບສາວສີສາວລາວອີກເຊັ່ນເກົ່າເຊັ່ນເຄີຍລະເນາະ. ແລະ FC ເດ ພາກັນຮັບຊົມຢູ່ໃສ? ຢູ່ລາວຢູ່ໄທ ຢູ່ໃກ້ຢູ່ໄກ ຄອມເມັນບອກສາວສີແດ່ເດີ. ທຸກຄົນ, ສຳລັບຄລິບໃນມື້ນີ້ເນາະ ສາວສີກໍມີຄລິບດີໆ ແລະກໍເລື່ອງລາວດີໆຈາກປະເທດໄທ ຈະເອົາມາເຜີຍແຜ່ໃຫ້ທຸກຄົນໄດ້ເບິ່ງໄດ້ຊົມກັນອີກແລ້ວເນາະ. ພໍດີວ່າມື້ເຊົ້ານີ້ໄດ້ມີ FC ຈາກຝັ່ງໄທ ເພິ່ນໄດ້ສົ່ງຄລິບຫ້າສິ່ງທີ່ປະເທດໄທລ້ຳກວ່າເພື່ອນບ້ານມາໃຫ້ສາວສີເບິ່ງເນາະ. ເຊິ່ງສາວສີໄດ້ເຫັນແລ້ວ ສາວສີກໍເຖິງກັບອຶ້ງກັນເລີຍເນາະພີ່ນ້ອງ. ບໍ່ຄິດວ່າປະເທດໄທຈະໄປໄກກັນຂະໜາດນີ້ແລ້ວເນາະ ແລະ ສາວສີກໍຍັງເຊື່ອວ່າມີອີກຫຼາຍໆຄົນທີ່ຍັງບໍ່ທັນຮູ້ຈັກເທື່ອເນາະ. ມື້ນີ້ສາວສີກໍເລີຍວ່າຈະຂໍອະນຸຍາດນຳເລື່ອງລາວຫ້າສິ່ງທີ່ໄທລ້ຳກວ່າເພື່ອນບ້ານມາເຜີຍແຜ່ໃຫ້ທຸກຄົນໄດ້ເບິ່ງໄດ້ຊົມໄປນຳກັນເນາະ ວ່າມີຫຍັງແດ່. ດຽວເຮົາຈະໄປເລີ່ມກັນທີ່ອັນແລກກັນເລີຍເນາະພີ່ນ້ອງ. ສຳລັບອັນທີໜຶ່ງນັ້ນກໍຄື ດາວທຽມ ແລະ ເທັກໂນໂລຢີອະວະກາດຂອງໄທນັ້ນເອງເນາະ. ເຊິ່ງຫຼາຍໆປະເທດເພິ່ນອາດຈະຄິດບໍ່ເຖິງວ່າ ປະເທດເລັກໆທີ່ກຳລັງພັດທະນາແບບນີ້ ຈະມີເຄືອຂ່າຍດາວທຽມທີ່ສາມາດຕິດຕາມໄພພິບັດ, ວາງແຜນກະເສດຕະກອນ, ສອດແນມໄຟປ່າ ຫຼື ແມ້ກະທັ່ງຮອງຮັບເທັກໂນໂລຢີ 5G ໄດ້ກ່ອນໃຜໆໃນພູມິພາກ. ແລະ ໄທກໍຍັງເປັນອີກໜຶ່ງໃນບໍ່ກີ່ປະເທດໃນອາຊຽນທີ່ສາມາດພັດທະນາ ແລະ ບໍລິຫານລະບົບດາວທຽມດ້ວຍຕົວເອງນຳອີກເນາະ. ໂອ້ໂຫ ຖືວ່າສຸດຍອດຫຼາຍເນາະ, ນັບວ່າເປັນອີກໜຶ່ງອັດສະລິຍະບົນຟ້າທີ່ສາມາດປົກປ້ອງປະເທດໄທໃນຍາມຈຳເປັນໄດ້ເນາະ, ເພາະວ່າຄວາມສາມາດຂອງນ້ອງນີ້ຫຼາຍແຮງ. ແລະ ອັນທີສອງນັ້ນກໍຄື ຄວາມສາມາດດ້ານການຜະລິດອາວຸດພາຍໃນປະເທດນັ້ນເອງເນາະທ່ານຜູ້ຊົມ. ເຊິ່ງປະເທດໄທເນາະ ກໍເຄີຍຖືກມອງວ່າເປັນປະເທດທີ່ວ່ານຳເຂົ້າອາວຸດຈາກຕ່າງຊາດຢູ່ຕະຫຼອດເວລາເນາະ, ແຕ່ຕອນນີ້ໄທໄດ້ກາຍເປັນໜຶ່ງໃນບໍ່ກີ່ປະເທດໃນອາຊຽນເນາະ ທີ່ວ່າສາມາດຜະລິດອາວຸດຍຸດໂທປະກອນໄດ້ເອງໃນປະເທດ, ແບບວ່າບໍ່ແມ່ນພຽງແຕ່ປະກອບເທົ່ານັ້ນ, ແຕ່ເປັນການຜະລິດໄດ້ເອງແທ້ໆເລີຍເນາະ. ແລະ ຍັງມີຫຼາຍໝວດອີກເນາະ, ທັງທາງບົກທາງນ້ຳ. ຍົກຕົວຢ່າງຄືກະສຸນປືນ 5.56 ມມ ທີ່ຄົນທົ່ວໂລກເພິ່ນໃຊ້ກັນເນາະ, ໄທເພິ່ນກໍຜະລິດເອງໄດ້. ນອກຈາກນີ້ກໍຍັງມີປືນໃຫຍ່, ມີເຮືອປະຈວບສີລິຂັນ ແລະ ກໍຍັງມີເທັກໂນໂລຢີອາກາດ ແລະ ກໍຍານອາກາດສະຍາອີກຫຼາຍໆລາຍການອີກດ້ວຍເນາະ. ເຊິ່ງໃນປັດຈຸບັນນີ້ເນາະ ໄທແທບຈະບໍ່ໄດ້ຂໍຄວາມຊ່ວຍເຫຼືອຈາກໃຜຫຼາຍແລ້ວ. ແລະ ອັນທີສາມນັ້ນກໍຄື ໂຄງສ້າງພື້ນຖານຄົມມະນາຄົມ ແລະ ກໍລົດໄຟຟ້ານັ້ນເອງເນາະທ່ານຜູ້ຊົມ. ກໍຢ່າງທີ່ພວກເຮົາໄດ້ຮູ້ກັນເນາະວ່າ ໄທກໍເປັນອີກປະເທດໜຶ່ງທີ່ວ່າມີລົດໄຟຫຼາຍສາຍ ແລະ ຍັງເປັນປະເທດທີ່ວ່າມີລົດໄຟໃຊ້ງານໄດ້ຈິງນີ້ຫຼາຍທີ່ສຸດໃນອາຊຽນອີກດ້ວຍເນາະ. ບໍ່ວ່າຈະເປັນລົດ BTS ລົດໄຟໃຕ້ດິນ MRT ແລະ ກໍຍັງມີລົດໄຟສາຍສີຕ່າງໆອີກດ້ວຍ, ລວມໄປຈົນເຖິງສະໜາມບິນທີ່ວ່າມີຊື່ສຽງ ຢ່າງເຊັ່ນສະໜາມບິນສຸວັນນະພູມນັ້ນເອງເນາະ. ເຊິ່ງທຸກໆຢ່າງທີ່ເຮົາເວົ້າມາທັງເບິດນີ້ເນາະ ລ້ວນແຕ່ເປັນຝີມືຂອງຄົນໄທ, ແບບວ່າບໍ່ໄດ້ເພິ່ງຕ່າງຊາດທັງໝົດເນາະພີ່ນ້ອງ. ຝີມືກໍຂອງຄົນໄທ, ວິສະວະກອນກໍຂອງຄົນໄທ, ແຖມອຸປະກອນຕ່າງໆກໍຂອງຄົນໄທອີກເນາະ. ເຊິ່ງນີ້ກໍສະແດງໃຫ້ເຫັນໄດ້ວ່າ ໃນຂະນະທີ່ຫຼາຍໆປະເທດຍັງຕິດບັນຫາເລື່ອງການເງິນ, ການເມືອງ ຫຼືວ່າລະບົບລາຊະການທີ່ເຮັດໃຫ້ໂຄງການຄົມມະນາຄົມລ່າຊ້າ, ແຕ່ວ່າໄທຍັງເດີນໜ້າໄປກ່ອນ, ພ້ອມໃຊ້, ພ້ອມເຊື່ອມ, ພ້ອມຕໍ່ເຕີມ, ທັງພ້ອມຕໍ່ຍອດຫຼາຍກວ່າປະເທດອື່ນໆໃນອາຊຽນ ແລະ ກໍຍັງຫຼາຍກວ່າແຖບຢູໂຣບອີກເນາະ. ແລະ ນີ້ເນາະ ກໍຄືສິ່ງທີ່ໄທມີເໜືອກວ່າເພື່ອນບ້ານນັ້ນເອງ. ແລະ ອັນທີສີ່ນັ້ນກໍຄື ລະບົບສາທາລະນະສຸກໄທ ແລະ ກໍການເຂົ້າເຖິງການບໍລິການການຮັກສານັ້ນເອງ. ເຊິ່ງເລື່ອງນີ້ເນາະ ຄົນລາວ ແລະ ກໍແຖບປະເທດເພື່ອນບ້ານໄທແທບຈະຮູ້ກັນດີເນາະວ່າ ປະເທດໄທຫັ້ນເພິ່ນມີລະບົບປະກັນສຸຂະພາບຄວບຄຸມ ແລະ ກໍດີກັນຂະໜາດໃດເນາະ. ກໍຄືຄົນໄທເນາະ ຄົນທີ່ມີລາຍໄດ້ນ້ອຍ ເພິ່ນກໍສາມາດເຂົ້າຮັກສາໄດ້ແບບບໍ່ຕ້ອງເສຍເງິນກັນເລີຍຈັກບາດ. ບໍ່ວ່າຈະເປັນການກວດພະຍາດ, ການຜ່າຕັດ, ສີດວັກຊີນ, ການບໍລິການການເກີດລູກ ຫຼື ແມ້ກະທັ່ງການລ້າງໄຕ ກໍບໍ່ຈຳເປັນຕ້ອງເສຍເງິນນັ້ນເອງເນາະທ່ານຜູ້ຊົມ. ແລະ ທີ່ສຳຄັນໄປກວ່ານີ້ເນາະ ທາງປະເທດໄທເພິ່ນກໍຍັງມີໂຮງພະຍາບານຫຼາຍພັນແຫ່ງແຈກຢາຍຢູ່ທົ່ວປະເທດກັນເລີຍ. ເຊິ່ງຄົນທີ່ວ່າຢູ່ບ້ານນອກບ້ານນາກໍບໍ່ຈຳເປັນທີ່ຈະຕ້ອງຂີ່ລົດເຂົ້າໄປຮັກສາຢູ່ໃນເມືອງເນາະ, ເພາະວ່າເພິ່ນມີໂຮງພະຍາບານບໍລິການໃຫ້ທົ່ວເຖິງເນາະ. ແຕ່ວ່າຖ້າຫາກວ່າມີກໍລະນີຍົກເວັ້ນເນາະ ເຊັ່ນ ການຮັກສາບໍ່ໄດ້ໃນໂຮງພະຍາບານໃນຊຸມຊົນ ເພິ່ນກໍຈະມີການສົ່ງຕໍ່ໄປທີ່ໂຮງພະຍາບານຈັງຫວັດເນາະ. ແຕ່ຖ້າເກີດໜັກຫຼາຍກໍມີສູນແພດສະເພາະທາງລະດັບປະເທດອີກດ້ວຍ. ເຊິ່ງເລື່ອງນີ້ເນາະ ກໍເຮັດໃຫ້ໄທມີຄວາມຕໍ່ເນື່ອງຂອງການຮັກສາໄດ້ແບບບໍ່ຂາດຕອນ. ເຊິ່ງເລື່ອງແບບນີ້ເນາະ ກໍຖືໄດ້ວ່າເປັນເລື່ອງທີ່ວ່າຫາຍາກໃນແຖບອາຊຽນ ຫຼືແມ້ກະທັ່ງປະເທດທີ່ວ່າພັດທະນາແລ້ວກໍຕາມເນາະພີ່ນ້ອງ. ແລະ ອັນທີຫ້າ ອັນສຸດທ້າຍນັ້ນກໍຄື ທຶນໄທ ແລະກະທຶນຊາດນັ້ນເອງເນາະທ່ານຜູ້ຊົມ. ດຽວເຮົາຈະມາເລີ່ມກັນກ່ອນທີ່ທຶນໄທກັນເລີຍເນາະ. ເຊິ່ງທຶນໄທນີ້ເນາະ ເຮົາກໍຈະເຫັນກັນຢູ່ແລ້ວເນາະ ຢູ່ຕາມຫຼາຍໆປະເທດຕ່າງໆ ບໍ່ວ່າຈະເປັນປະເທດລາວ, ປະເທດໄທ, ປະເທດຫວຽດນາມ, ກຳປູເຈຍ, ຟີລິບປິນ ຫຼືແມ້ກະທັ່ງກະຈາຍຢູ່ທົ່ວພູມິພາກອາຊຽນເນາະພີ່ນ້ອງ. ນັ້ນກໍຄືຈຳພວກເຊເວັ່ນອີເລເວັ່ນ, ບິກຊີ, ຊີພີ ຫຼືວ່າລວມໄປເຖິງເຄື່ອງເບຍຊ້າງ ຫຼືແມ້ກະທັ່ງໂຮງງານໃນຫຼາຍໆປະເທດແຖວເພື່ອນບ້ານ ລ້ວນແຕ່ເປັນທຶນໄທ ແລະກະຂະຫຍາຍກຳໄລເຂົ້າສູ່ໄທທັງນັ້ນເນາະພີ່ນ້ອງ. ແລະມາທຶນຊາດບັດນີ້ ທຸກຄົນ ທຶນຊາດນີ້ສາວສີກະໄດ້ໄປອ່ານມາເນາະພີ່ນ້ອງ. ທຶນຊາດນີ້ເພິ່ນບອກວ່າ ບໍ່ແມ່ນແຕ່ພຽງສິ່ງທີ່ວ່າເບິ່ງເຫັນເທົ່ານັ້ນເນາະ, ແຕ່ວ່າມັນຄືຮາກຖານທາງການເງິນທີ່ວ່າສະທ້ອນໃຫ້ເຫັນເຖິງຄວາມໝັ້ນຄົງໄລຍະຍາວ. ໄທເພິ່ນກະເປັນປະເທດທີ່ວ່າມີທຶນສຳຮອງລະຫວ່າງປະເທດຫຼາຍກວ່າ 200 ລ້ານດອນລາສະຫະລັດກັນເລີຍເນາະ, ເຊິ່ງຕິດອັນດັບທັອບ 20 ຂອງໂລກ ແລະ ຕິດອັນດັບຕົ້ນໆຂອງອາຊຽນກັນເລີຍ, ເໜືອກວ່າສິງກະໂປ, ເໜືອກວ່າມາເລເຊຍ, ເໜືອກວ່າຫວຽດນາມ. ຫາກແຍກຕົວເລກລວມ ແລະກະເປີເຊັນຕໍ່ GDP ເນາະ, ຕົງນີ້ຖືວ່າ ຖ້າຫາກວ່າເກີດວິກິດຄືເມື່ອປີ 1997 ຂຶ້ນມານະ, ໄທເພິ່ນກໍຍັງມີເງິນພໍທີ່ຈະພະຍຸງຄ່າເງິນບາດໄດ້, ສາມາດຮັບມືກັບການໄຫຼອອກຂອງເງິນທຶນຕ່າງຊາດໄດ້ທັນທີເນາະ, ໂດຍທີ່ບໍ່ຕ້ອງໄປຂໍ IMF ເໝືອນທີ່ອະດີດເນາະ. ແລະຍັງບໍ່ໝົດພຽງເທົ່ານັ້ນເນາະ, ທອງຄຳຂອງຊາດທີ່ທະນາຄານປະເທດໄທຖືຢູ່ ກໍຍັງເປັນອີກເສົາຫຼັກຂອງຄວາມໝັ້ນຄົງທາງການເງິນອີກດ້ວຍເນາະ. ໃນຊ່ວງປີຫຼັງໆ ໄທເພິ່ນກໍໄດ້ເພີ່ມການຖືຄອງທອງຄຳມາຢ່າງຕໍ່ເນື່ອງ ແລະ ຢູ່ໃນກຸ່ມປະເທດທີ່ຖືທອງຄຳຫຼາຍທີ່ສຸດໃນເອເຊຍຕາເວັນອອກສຽງໃຕ້ກັນອີກດ້ວຍເນາະພີ່ນ້ອງ. ແລະນີ້ເນາະ ກໍຄືຫ້າສິ່ງທີ່ຄົນໄທເພິ່ນລ້ຳກວ່າເພື່ອນບ້ານນັ້ນເອງເນາະ, ສາມາດເຮັດໃຫ້ໄທຢືນຢູ່ຕົງກາງອາຊຽນໄດ້ຢ່າງໝັ້ນຄົງນັ້ນເອງເນາະພີ່ນ້ອງ. ແລະນີ້ເນາະ ກໍເປັນເລື່ອງລາວດີໆຈາກປະເທດໄທ ທີ່ວ່າສາວສີເອົາມາຝາກມາຕ້ອນກັນໃນມື້ນີ້ນັ້ນເອງເນາະ. ຖ້າຫາກວ່າແມ່ນໃຜທີ່ມັກຄລິບແບບນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວສີແດ່ເດີ ແລະກໍຢ່າລືມກົດກະດິ່ງຕິ້ງໆໆ ເພື່ອແຈ້ງເຕືອນ ເພື່ອຈະບໍ່ພາດຄລິບໃໝ່ໆຈາກຊ່ອງຂອງພວກເຮົາໄປນຳ. ແລະຖ້າຫາກວ່າ FC ທ່ານໃດມີຄລິບແບບໃດຢາກໃຫ້ສາວສີເອົາມານຳສະເໜີ ກໍສາມາດຄອມເມັນໄວ້ໃຕ້ຄລິບໄດ້ເລີຍ. ດຽວສາວສີຈະໄປຊອກ ແລ້ວກໍໄປຫາເອົາມາເຮັດໃຫ້ທຸກຄົນໄດ້ເບິ່ງໄດ້ຊົມໄປນຳກັນ. ສຳລັບຄລິບໃນມື້ນີ້ ສາວສີກໍຕ້ອງຂໍຕົວລາໄປກ່ອນພຽງເທົ່ານີ້. ໄວ້ພົບກັນໃນຄລິບຕໍ່ໄປ. ໄປກ່ອນເດີ. ບາຍບາຍ. ຂໍຂອບໃຈ.